ຫາກໍຂຶ້ນແຕ່ດຳນາພີ່ນ້ອງ ມາສ່ອງເບິ່ງສອງເຖົ້າຄົນນີ້. ປາດ ເບິດກ້າສອງຕາ ແລ້ວຕາທີສາມອັນນີ້. ປາດໂທ້ ສູ້ໆ ອົດເອົາ ຈັກໜ້ອຍກໍໄດ້ລູກໃພ້ລູກເຂີຍແລ້ວແຫຼະ. ເຮັດນາສີ່ຄົນພີ່ນ້ອງ ມື້ນີ້ມາຈອບເບິ່ງເພິ່ນ ໃຜກໍດຳໄຮ່ດຳນາໃຜມັນ. ຜົວກັບເມຍຫຼົກກ້າ ລູກຊາຍສອງຄົນເປັນຜູ້ໄຖຜູ້ດຳ ຊີມອນ ຄອນໄຊ ດຳສອງອ້າຍນ້ອງເພິ່ນ. ສາວຫຼັກໄປເຮັດງານພີ່ນ້ອງ ໄປເຮັດງານຢູ່ໄທພຸ້ນ ເລີຍເຫຼືອສອງຜົວເມຍເພິ່ນຫຼົກກ້າ. ນີ້ ກ້າ ຫາກະເບິດໄປສອງຕາພີ່ນ້ອງ ລະຕົກກ້າຫ້າຕາຫົກຕານີ້ ເຫັນບໍ່ ໃນຫົວ ນານລະກະລຽງລົງໄປນີ້ເລີຍ. ໂອ້ ຍັງບໍ່ເຄິ່ງຢູ່ທາງນີ້ ແນມໄປແລ້ວຍັງແປ້ນເອິດເຕິນຢູ່ທາງເຮົາ. ງົວກະຂັງໄວ້ນີ້ບໍ? ງົວກະຂັງໄວ້ນີ້ເລີຍ ໃສ່ລວດໄຟຟ້າໄວ້ ສຽງດັງແຕັກ ແຕັກ ແຕັກຢູ່. ຈ້ອຍມັນລົງໄປຊູນເດ້ເນາະ. ຍັງບໍ່ພໍບໍ່ກ້າດຽວນີ້? ພໍແລ້ວ. ມື້ອື່ນລຸຍດຳນຳກັນບໍ່? ຮະ? ຫຼືວ່າຫຼົກກ້າສອງຄົນ? ຫຼົກກ້າສອງຄົນນີ້ແຫຼະ ສອງອັນກໍລົງດຳ ຍັງບໍ່ທັນບ່າວອ້ອຍ ຍັງບ່າວອ້ອຍເມືອປະ. ໂອ້ຍ ເຮົາບໍ່ແລ້ວນາດອກ ນາແກ່ນ. ແຂງບໍ່? ແຂງ ປູມືຢາກເນົ່າ ແຂງ ແຂງ ນາບໍ່ໄດ້ໂບມນ້ຳ. ໂອ້ຍ. ເອີ ແຂງ ນາບໍ່ໄດ້ໂບມນ້ຳເນາະ ຝົນຕົກມາດຳ ໄຖດຳເລີຍເຮີ້ຍ. ອັນນີ້ກໍຄິດວ່າມັນຊິແຂງ ຂ້ອຍບໍ່ໄດ້ແຂງ ໄຖຫົດ. ບໍ່ ນ້ຳເຈົ້າບໍ່ຫຼາຍ ຂອງຊຸມເຮົາຍັງວ່າມັນຫຼາຍ ເປັ່ງອອກນ້ຳກໍບໍ່ທັນຈັ່ງຊີ້ ບາງໄຮ່ ໄຮ່ໃດເປັນຕົມກໍອ່ອນຢູ່ ແຕ່ສ່ວນຫຼາຍມັນມີແຕ່ນ້ຳ. ມັນມີນ້ຳກໍເປັ່ງກໍບໍ່ທັນ. ຖ້າແມ່ນຊິໄວກວ່ານັ້ນຢູ່ ຄັນແມ່ນມັນອ່ອນ. ແຂງໄປຊິໄວເນາະ. ຂະໜາດຄົນ 10 ຄົນນະ ຍອກໆ ຍອກໆ ໄປທີ່ສຸດໜ້າໜຶ່ງກໍໄປແຮງ. ຍອກໄປນຳ ດຳໄປນຳ ຍອກໄປນຳ. ຄັນວ່ານາໃດອ່ອນນີ້ໄປລິບໆ ຄົນຫຼາຍ. ຫຼົກກ້າຄົນດຽວບໍ່? ຫຼົກກ້າອີແຫ້ງຜູ້ດຽວ. ໄວກັນເສີຍເນາະ. ໂອ້ ມັນຫຼົກມື້ລະ 200 ກວ່າມັດ 200 ກວ່າມັດ. ກ້າປະກ້າຖີ່ນະ. ກ້າຖີ່. ກ້າຂ້ອຍມັນຫ່າງຢູ່. ກ້າເຈົ້າມັນຫ່າງເນາະ. ຫ່າງກັບຫຍ້າ. ຫຍ້າບາດນີ້ຫຼົກຍາກນະ ຄັນມີຫຍ້ານີ້ຍາກເລືອກ. ມັນຄືເຮົານະຖີ່ ມີໄຮ່ໜຶ່ງຫ່າງນະ ມີໄຮ່ສຸດຢູ່ເທິງ ຫ່າງຢູ່ໄຮ່ນັ້ນ ແຕ່ວ່າໄຮ່ອື່ນນະຖີ່ເບິດ ແຕ່ວ່າຕົກຫຼາຍຕາເລືອກເອົາ. ອັນນີ້ກໍຫຼົກອີກ ອັນນີ້ກໍເບິດ ຊິລົງໄປໃສ່ການ້ອຍ. ມື້ອື່ນກໍເຄິ່ງແລ້ວຂອງຈິມເຈົ້ານະ ດຳອີກມື້ອື່ນກໍເຄິ່ງແລ້ວ ສາມສີ່ມື້ເຄິ່ງລະ. ຂອງເຮົານະຫົກມື້ລະຍັງບໍ່ເຄິ່ງຢູ່. ຍັງຕິດນາໄຮ່ໃຫຍ່ທັງນີ້ ອັນກໍບໍ່ມີນາໄຮ່ໃຫຍ່ ປົກກະຕິ. ອົດເອົາ ອົດເອົາ ຊຸມຊາມໄດ້ລູກໃພ້ລູກເຂີຍ. ໂອ້ຍ ໄດ້ລູກໃພ້ລູກເຂີຍຄືເກົ່າ. ກໍຊິຄືເກົ່ານັ້ນແຫຼະ. ເຂົາຄືເກົ່າ. ເອົາ ໄດ້ລູກເຂີຍກໍລູກເຂີຍກໍມາໄຖນາ. ໂອ້ຍ. ໄດ້ລູກໃພ້ກໍລູກໃພ້ກໍຫຼົກກ້າ. ບໍ່ຄືຊິມາເຮັດນຳເພິ່ນ. ເອົາ ບໍ່ເຮັດມັນຊິໄປໃສ? ບໍ່ວ່າຊິໄປເອົາເມຍແລ້ວໄປເລີຍ ບໍ່ມາໃກ້ບໍ? ແຕ່ເຈົ້າ ເຫຼືອ ຢູ່ນຳເມຍເລີຍ ເມືອໄກເລີຍ ບໍ່ເມືອໄກ ຂ້ອຍມັນກະອີກເລື່ອງໜຶ່ງເຮີ້ຍ ມັນກະຄືກັນນັ້ນລະ ມັນກະບໍ່ຄືແລ້ວ ບາງເທື່ອ ຂ້ອຍໄດ້ລູກໄດ້ເມຍລະໄປເລີຍ ແມ່ນຄວາມແມ່ເຖົ້າແຫຼເວົ້ານະ ລູກຜູ້ຊາຍເຮີ້ຍ ເບິດເທົ່ານີ້ລະ ແລກໆເຂົາກໍມາຢູ່ດອກ ແຕ່ວ່າວຽກຫຼາຍຂຶ້ນຫຼາຍຂຶ້ນ ເຂົາກໍບໍ່ມາ ບອກພອນໄຊກັບຊີມອນໂລດ ຢ່າເອົາເມຍໜ້າຫຼາຍ ຂ້ອຍຢາກໃຫ້ເຂົາມານັ້ນ ຖາມໜ້າສາກ່ອນ ບໍ່ຕ້ອງຖາມເລື່ອງຄ່າດົງຄ່າດອງນັ້ນ ເວລາເຂົາຊິເອົາເມຍນະ ຄັນໄປທາບທາມກໍຖາມ ໜ້າຫຼາຍຢູ່ບໍ່ຊຸມເຈົ້ານະ ຄັນໜ້າຫຼາຍແລ້ວບໍ່ເອົາ ຄັນໜ້າຫຼາຍ ເອົາດີບໍ່ດີແມ່ເຖົ້າ ປູ່ກັບຍ່າຊິໄດ້ໄປດຳນາຊ່ອຍອີກ ເຂົາກໍຢາກມາຊ່ອຍຢູ່ ເຂົາບໍ່ແລ້ວເນາະ ນາເຂົາຫຼາຍຫັ້ນເດ້ ເຮັດແນວໃດ? ຍ່າງຂີ້ຂາດເຮັດນາໄດ້ ຍ່າງບໍ່ໄດ້ງົກກັນໄດ້ເດີຍ່ານະ ເມື່ອຍ ເມື່ອຍນຳລົກກະ ເມື່ອຍນຳຫຍັງ ລີຫັ້ນແຫຼະລົກກະນີ້ ເມື່ອຍເດ້ ຄັນອັນນັ້ນ ຄັນມີຄົນລົກກະໃຫ້ດຳນະບໍ່ເມື່ອຍ ດຳຢ່າງດຽວ ເຮົາມີແຕ່ດຳນີ້ແຫຼະ ຄັນເຮົາອັນລົກກະດຳນານຳນະ ໂອ້ ເມື່ອຍພີ່ນ້ອງ ມັນຫຼົບຂຶ້ນຫຼົບລົງຫັ້ນເດ້ ເຮົາດຳ ດຳ ດຳໄປແລ້ວກ້າເບິດ ພັດຫຼົບ ພາກັນຮຸບຫອບກັນຂຶ້ນມາລົກກະ ລົກກະແລ້ວຮຸບຫອບກັນລົງໄປດຳນາຈັ່ງຊີ້ເດ້ ມັນຍາກ ອັນຄັນເຮົາມີຄົນລົກກະ ຍັງວ່າເຮົາໃຫ້ເຂົາພະແນກໃຜພະແນກມັນ ອັນນີ້ມັນກໍບໍ່ເມື່ອຍເນາະ ແຕ່ວ່າໃຜເຮັດນາຊຸມື້ນີ້ກໍພ້າວພີ່ນ້ອງ ເມື່ອຍນຳພ້າວ ຢ້ານແຕ່ບໍ່ແລ້ວ ເວົ້າງ່າຍໆຊະ ໃຜກໍເຮັດນາກັນຊຸມື້ນີ້ກໍບໍ່ໄດ້ວ່າຊິເຮັດຊິວໆເດ້ ໃຜກໍພ້າວແຕ່ອີກແລ້ວ ມັນຄຸມເຈົ້າຂອງກໍເມື່ອຍຈັ່ງຊີ້ ບາງເທື່ອລົງແຕ່ເດິກ ແຕ່ເຊົ້າກໍລົງແຕ່ເຊົ້າຈັ່ງຊີ້ນະ ຄ່ຳກໍຂຶ້ນຄ່ຳຈັ່ງຊີ້ເນາະ ມັນກໍເມື່ອຍເນາະຄົນ 5-6 ໂມງຈຶ່ງໄດ້ຂຶ້ນ 5 ໂມງ ລະດັບ 5 ໂມງຈັ່ງໄດ້ຂຶ້ນແຕ່ລະມື້ 5 ໂມງກວ່າ ຄັນລຸກ 4 ໂມງກໍລຸກ ດີບໍ່ດີບາງມື້ກໍຂຶ້ນ 5 ໂມງກວ່າ ເພື່ອມາເຮັດວຽກຢູ່ເຮືອນວຽກຊານນີ້ ກໍບໍ່ໄດ້ກິນເຂົ້າ ກໍພໍດີທຸ່ມ 2 ທຸ່ມພຸ້ນ ຈັ່ງໄດ້ກິນເຂົ້າ ແລ້ວນະມືດ ແມ່ນ ເພື່ອໄດ້ນອນນະ ກໍພໍດີ 3 ທຸ່ມຈັ່ງຊີ້ ມັນກໍເມື່ອຍເດ້ພີ່ນ້ອງ ເດິກໄວເດ້ຄູ່ມື້ນະ ບາງເທື່ອເມືອເຮັດວຽກເຮືອນ ຊັກເຄື່ອງຊັກຜ້າອີກ ບັດນີ້ກາງຄືນເນາະ ເຮົາບໍ່ວ່າງກາງເວັນກໍ 10 ໂມງ 10 ໂມງກວ່າຈັ່ງໄດ້ນອນຈັ່ງຊີ້. ແມ່ນ ໄດ້ຈັກມັດກະ ກະ 100 ກວ່າມັດແຕ່ລະມື້ນະ ລົກແຕ່ລະມື້ນະໄດ້ 100 ກວ່າມັດ 110 ມັດ 20 ມັດ ຖືວ່າໂອເຄຢູ່ນະ ມັນກະເຫຼືອຢູ່ກະເກົ່າກະ ເປັນໄປ ແນມໄປເຫັນຄູ່ແຝດດຳສອງອ້າຍນ້ອງເພິ່ນພີ່ນ້ອງ ດຳນາສອງອ້າຍນ້ອງ ປ່ຽນກັນໄຖກັນຄາດ ແລ້ວກະດຳສູ່ເພິ່ນ ເພິ່ນເມື່ອຍລົກກະເດ້ ເດັກນ້ອຍເນາະ ເຂົາຊິລົກສ່ຳໃດຜູ້ຊາຍ ຄັນລົກກະໄດ້ພໍ 10 ມັດບໍ່ ກະໄປ ໃຫ້ດຳນານັ້ນແຫຼ້ວ ງານຖະໜັດເຂົາ ຊິເພີ່ມເຕີບພີ່ນ້ອງ ເຈົ້າກໍດຳຊ້າໆເຮີ້ຍ ໂອ້ຍ ຖ້າເຮົາແລ້ວຈັ່ງຊິ ແລ້ວຊ້ຳນີ້ຍັງຊິວ່າບໍ່ຊ້າຢູ່ ສຸດຍອດຊ້າແລ້ວ ດຳຊ້າໆ ຖ້າເຮົາແລ້ວສາກ່ອນຈັ່ງຊິມາຊ່ອຍ ເຮົາຍັງບໍ່ແລ້ວຢູ່ເນາະ ໄປນາມື້ລະສີ່ຫ້າໄຮ່ ຫາກໄຄຢູ່ ເບິ່ງໜ້າກໍຍັງຂາວຢູ່ຄືເກົ່າ ສະແດງວ່າຍັງອັນນັ້ນຢູ່ ຍັງໄຫວຢູ່ພີ່ນ້ອງ ໜ້າຍັງຂາວຢູ່ ຍັງສີໜ້າຍັງໂອເຄຢູ່ ຮ່າງກາຍນີ້ກຳລັງເອີ້ນຫາໝໍ ບໍ່ ຄັນມັນເມື່ອຍນະ ເບິ່ງສີໜ້າກໍຮູ້ແຫຼະ ແປ້ງໂພະໄວ້ສ່ຳໃດມັນກໍບໍ່ຍັງເນາະ ໜ້າຊີດໂລດ ສ່ຳນີ້ຍັງວ່າບໍ່ເມື່ອຍ ຊິໄດ້ຄາດແລ້ວ ຫາກະດຳນາສອງສາມມື້ບໍ ສອງສາມມື້ເມື່ອຍແລ້ວເພິ່ນນະ ເມື່ອຍນຳລົກການີ້ແຫຼະ ເຈັບແອວນີ້ ເຈັບຫຼັງ ຄັນວ່າເມື່ອຍບໍ່ກະບໍ່ເມື່ອຍພໍປານໃດ ຫາກເຈັບແອວນີ້ ຂຶ້ນໄປນະຈົນໄດ້ຄານ ຍ່າງຄືຜູ້ເຖົ້ານີ້ ໂອ້ ທໍລະມານ ເຮົາລະເມື່ອຍນີ້ ມື້ນີ້ແຫຼະ ມື້ນີ້ແຫຼະພາກັນເມື່ອຍແຮງ ເລີ່ມແຕ່ລະຄົນນະ ໃນຖຽງນະ ເລີ່ມຢາກເບິດແຮງລະ ເພາະວ່າຕື່ນແຕ່ເຊົ້ານະ ແຕ່ລະມື້ ຕື່ນແຕ່ເຊົ້າ ເພາະວ່າມັນບໍ່ໄດ້ມີວຽກແຕ່ຢ່າງດຽວເດ້ ແຕ່ລະມື້ກໍຕື່ນເຊົ້າມາກໍພາກັນເຮັດວຽກເຈົ້າຂອງແດ່ ອີ່ຫຍັງແດ່ ແລ້ວກໍລົງໄປນາເລີຍຈັ່ງຊີ້ເດ້ ແຕ່ຂ້ອຍກໍເພື່ອຊິໄດ້ລົງນະ ແມ່ນ ບາດນີ້ແຫຼະ ປົກກະຕິເຮົາດຳນາເນາະ ປີແລ້ວນີ້ທິດກວ່າ ທິດໜ້ອຍໆເນາະ ທິດໜຶ່ງກັບມື້ສອງມື້ ປີແລ້ວນີ້ຊຸມເຮົາແລ້ວ ແຕ່ວ່າມື້ນີ້ ປີນີ້ເພິ່ນວ່າປາໄປຫົກມື້ແລ້ວຊຸມເຮົາ ຍັງບໍ່ເຄິ່ງ ເຈົ້ານີ້ ຕົກໄປເກືອບ 2 ທິດພຸ້ນແລ້ວຈັ່ງຊິແລ້ວ. ທີແລກນີ້ຍັງວ່າຫ້າຄົນ. ມັນເຫິງຫັ້ນແຫຼະພີ່ນ້ອງ ມັນໃຊ້ເວລາເຫິງນະ. ເຮົາເຄີຍດຳນາແບບວ່າ ບໍ່ຄືສະໄໝແຕ່ກີ້ເດ້ ຄັນເຮົາເຄີຍດຳນາ 2 ທິດແລ້ວ ມັນກະບໍ່ເມື່ອຍເນາະ. ແຕ່ວ່າອັນນີ້ຊຸມື້ນີ້ເຮົາບໍ່ເຄີຍດຳນາແຕ່ທິດດຽວ ທິດປາຍຊິໄດ້ແລ້ວຊີ້ເດ້. ແຕ່ກີ້ນະເດືອນໜຶ່ງ. ຊຸມື້ນີ້ມັນເຄີຍແລ້ວ ມັນກະບໍ່ຢາກເຮັດ ບໍ່ຢາກໄດ້ນະ ຄັນວ່າມັນເຫິງໂພດ. ແຕ່ກີ້ນະເດືອນໜຶ່ງເຕັມໆເດ້ ເທື່ອເລີຍປີ ເດືອນປາຍ. ນາດຳກໍມີແຕ່ນາຊຸມເຮົານີ້ພີ່ນ້ອງ ເຂົາຫວ່ານເບິດແລ້ວ ນາອ້ອມຂ້າງນີ້ ອ້ອມຂ້າງຕິດແມ່ເຖົ້າແຫຼ້ນີ້ກໍເຂົາເຈົ້າຫວ່ານ ແລ້ວກໍໄປຕິດຂອງຊຸມເຮົານັ້ນກໍເຂົາຫວ່ານພີ່ນ້ອງ ແລ້ວກໍພໍ່ເຖົ້າເລີນກໍຫວ່ານເດ້ ຍອດເນາະ. ອ້ອມນາເຮົານະເຂົາຫວ່ານເບິດແລ້ວເນາະ ເຫຼືອແຕ່ນາຊຸມເຮົານີ້ແຫຼະທີ່ວ່າຍັງດຳກັບນາຍບ້ານນະເຈົ້າໜຶ່ງ ເບິດເທົ່ານີ້ແຫຼະ ກາຍນະເຂົາຫວ່ານເບິດແລ້ວ. ນາຍບ້ານກໍເຈົ້າດຽວ. ປະມານນີ້ພີ່ນ້ອງ ຖືວ່າເກັ່ງເຕີບຢູ່ ເຮັດສອງຜົວເມຍໂລກາໄດ້ 100 ກວ່າມັດ. ແຕ່ເກົ່າພໍ່ເຖົ້າເລີນດຳນານີ້ ລາວລຸກແຕ່ຕີ 3 ພຸ້ນ ໄຕ້ໂຄມໂລກາພຸ້ນຈັກ. ລຸກແຕ່ຕີ 1. ຮະ? ຕີ 1. ລາວລຸກຫັ້ນໃດ? ສີຟ້າສີແຜນນະ ຈົນ ໂອ້ຍ ຈົນຊິຕາຍ. ພໍ່ເຖົ້າເລີນລາວລຸກແຕ່ກີ້ ໂອ້ ຊິເວົ້າ ຕີ 3 ເພິ່ນລຸກ ລຸກນາ ດີບໍ່ດີເຍືອງໂຄມລົງໄປດຳນາພຸ້ນ ສາຍຢາຕາສະປອດໄລ້. ປານນັ້ນໄດ້ນາ 3 ໄຮ່ໄດ້ ນາ 3 ໄຮ່. ສຸດເຈັບ ລົງຕັ້ງແຕ່ 2-3 ໂມງ. ຊຸມື້ນີ້ພາກັນລົງຈັກໂມງ? ພໍ່ເຖົ້າເລີນຕື່ນຈັກໂມງ? 4 ໂມງປາຍ. ເອີ ກໍຖືວ່າເດິກເຕີບຢູ່ຊັ້ນນະ. ໄປລົງກໍ 7 ໂມງກວ່າ. ເພື່ອຊິລຸກໜຶ້ງເຂົ້າເນາະ ເພື່ອຊິໜຶ້ງເຂົ້າເປົ່າໄຟເຮີ້ຍ. ຊິເຮັດກິນ. ຄັນວ່າບໍ່ມີວຽກກໍລົງ ຕື່ນແລ້ວກໍລົງເລີຍ. ລົງກໍ 5 ໂມງ. ເຮົາຕື່ນຕີ 5 ອອກມາເກືອໝູກໍເກືອບ 6 ໂມງ ເກືອໝູແລ້ວກໍ 6 ໂມງເພື່ອລົງນະ. ຕື່ນຕີ 4 ເພາະວ່າມືດຕຶ້ມໆ ເຍືອງໂຄມມາ ໂອ້ ມັນໄປແຈ້ງ ໄປແຈ້ງບາດດຽວໃດ ມັນໄປແຈ້ງ ມັນໄປແຈ້ງບາດດຽວພີ່ນ້ອງ. ຄົນກ້າລົງໄປໄວ້ດຳບໍ່ແມ່ເຖົ້າ? ເອົາລົງໄປໄວ້ຢູ່ລຸ່ມ. ເພາະວ່າມັນຈະບໍ່ຍາກຄົນ ມັນຈະບໍ່ໄດ້ທ່ຽວຂຶ້ນມາ. ອົດເອົາ ອົດເອົາ ເຖົ້າແລ້ວ. ອົດເອົາ ອົດເອົາ ເຖົ້າແລ້ວເນາະພີ່ນ້ອງ. ແລ້ວວ່າບໍ່ມີເງິນຈ້າງໃດ. ຢ່າເວົ້າຄືແທ້ນະ ໃຜຊິມີເງິນຈ້າງ? ສະໝຸນເຈົ້າສອງຄົນພໍແຮງນະ ຈ້າງກໍໃຫ້ສາວຫຼັກພຸ້ນແຫຼະຈ້າງ ໄປເຮັດງານເນາະ ໜ້າບໍ່ໄດ້ດຳນຳໝູ່. ໂອ້ຍ ເຮັດງານກະ ເນາະພີ່ນ້ອງ ຜູ້ໄປເຮັດງານພຸ້ນແຫຼະ ຝາກມາໃຫ້ແມ່ຈ້າງ. ໄປງານກໍອອກແຕ່ງານອີກແລ້ວ. ໂອ້ຍ ບໍ່ມີວຽກກໍອອກອີກແລ້ວ. ເອົາໄລ່ອອກອີກແລ້ວ. ຕ້ອງໄປເຮັດເປັນມື້ ຫາງານ. ຍ້າຍງານອີກແລ້ວ. ເຂົາໄລ່ອອກເດ້. ບໍ່ເວີກ ບໍ່ເວີກ ໄລ່ມັນມາດຳນາພີ້. ເຖົ້າແກ່ຫາຫຍັງເນາະ ໄປກໍວ່າບໍ່ເຮັດງານບໍ່ທັນທີໃດ ບໍ່ເຮັດງານບໍ່ຜ່ານ ໄລ່ອອກ ກໍຊິໄດ້ເງິນບໍ່ລະ ກໍໄປ. ເຖົ້າແກ່ນະ ໃຫ້ອອກ. ງານຮ້ານອາຫານ. ເຄຍບິນບໍ່ຕົກ ເຄຍບິນບໍ່ຕົກ. ເຂົາຫາຂໍ້ອ້າງໄລ່ບໍ່ຈັກ ເຂົາຢາກພໍຄົນງານບໍ່ຈັກ ຫຼືວ່າເຂົາໄດ້ຄົນງານໃໝ່ບໍ່ຈັກ. ຊິໄດ້ອີ່ຫຍັງ ໂທມາວ່າໄດ້ຄົນງານແລ້ວກໍໄປ. ໂອ້ ພໍ່ໃຫຍ່ສາໄປແລ້ວເວີຍ ລານົກກະຕຸງ. ລານົກກະຕຸງ ໂອ້ ບໍ່ທະເລີແລ້ວ ຍູ້ໄປແລ້ວພີ່ນ້ອງ ໂອ້ ປູນ ຍູ້ໄປແລ້ວ. ຮອດຍາມໄຮ່ຍາມນາກໍແບບນີ້ແຫຼະພີ່ນ້ອງ ບ້ານເຮົາ. ດຳນາແລ້ວກໍບໍ່ມີແນວເຮັດດອກພີ່ນ້ອງ ເຮັດເຊເວຢູ່. ດຳນາແລ້ວກໍບໍ່ໄດ້ເຮັດຫຍັງດອກ ເຮັດເຊເວຢູ່. ດຳນາແລ້ວໃຫ້ບ່າວອອຍລ້ຽງໝູກະທະ. ບໍ່ຍາກດອກ ດຳນາແລ້ວກ່ອນ. ບໍ່ຍາກດອກ ຊິລ້ຽງດອກ ເຂົາດຳນາແລ້ວນະ. ຢ້ານແຕ່ມັນບໍ່ ຄົນມັນເຊັດກ່ອນ ມັນບໍ່ຢາກຫຍັງຊ້ຳ ມັນຢ້ານມັນປາເຂົ້າປານ້ຳ. ເຮົາກໍຍັງເຊັດໄປມື້ໜຶ່ງ ໄຂ່ແຕກ ໄປເຕະ ໄປຢຽບນີ້ແຫຼະ ໄຖນາ ມັນຢຽບຢູ່ໃນພື້ນ ມັນເປັນບາດ ແລ້ວມັນຢຽບນ້ຳປຸຍນີ້ແມ່ເຖົ້າ ມັນຢຽບນ້ຳປຸຍນຳ ແລ້ວແບບມັນເປັນເລັບຂົບອີກນະ ມັນເຈັບ ແລ້ວມັນຊາຂຶ້ນມາ ເຈັບຂຶ້ນມາຮອດຫົວ ແລ້ວກໍໄຂ້ເລີຍ. ເປັນບາດຍາມນັ້ນ. ເອີ ພໍລົງນ້ຳ ແລ້ວບາດນີ້ແຫຼະ ປວດຫົວແຮງ ຈົນບໍ່ໄດ້ກິນຢາເລີຍໄດ໋ ມື້ນັ້ນ ມື້ນອນ ມື້ເປັນໄຂ້ນະ ຄືຄ່ຳມາ ມັນມາໄຂ້ຊ່ວງຄ່ຳ ພັດເຜື່ອເມືອ ແລ້ວກໍເດິກ ແລ້ວກໍບໍ່ໄດ້ກິນຢາກິນຫຍັງເລີຍ ເຊົ້າເຊີຍຕື່ນມາຍັງໜັກຫົວ ໄປຫາໝໍ ພໍ່ເຖົ້າຊາວ ພໍ່ເຖົ້າຊາວສີດຢາໃຫ້ລາວ ມັນຈັ່ງເຊົາ. ອັດເພື່ອງໃຫ້ຊາວວອນ ຈະໄດ້ເບິດເງິນເທົ່າໃດໂລດ ໄຂ້ແຕກ ໄຂ້ແຕກ. ຄັນເວລາເຮັດວຽກແລ້ວເປັນໄຂ້ ເມື່ອໂລດ ແບບ ຢາກ ແລ້ວເຮົາເຊົາໄຂ້ແລ້ວເຮົາມາເຮັດ ແລ້ວເຮົາມາເຮັດອີກມື້ນະ ມັນເມື່ອຍໄດ໋ ມັນ ເຮົາເຮັດຢູ່ຄູ່ມື້ຄູ່ມື້ ມັນກໍເມື່ອຍຢູ່ ແຕ່ມັນກໍບໍ່ໄດ້ປວດນັ້ນປວດນີ້ເນາະ ແລ້ວເຮົາຢຸດໄປ ແລ້ວເຮົາມາດຳໃໝ່ນີ້ ເຮັດໃໝ່ ໄຖນາໃໝ່ນີ້ ປວດບໍ່ໄດ້ກະຕົນກະໂຕນ. ໂອ້ຍ ນີ້ລອງເບິ່ງກ່ອນ ດຳນາ. ແມ່ນ. ປວດເບິດ. ຄັນເຮັດແລ້ວເຮັດໄປເລີຍ ຍາວຈົນແລ້ວນະ ແມ່ນ ມັນກໍເມື່ອຍຢູ່ ແຕ່ວ່າມັນກໍບໍ່ໄດ້ປວດກະຕົນກະໂຕເນາະ. ຖ້າເບິ່ງພີ່ນ້ອງ ວ່າຂອງບອຍກັບແມ່ເຖົ້າແຫຼ້ ຜູ້ໃດຊິແລ້ວກ່ອນກັນພີ່ນ້ອງ ເພາະວ່າເພິ່ນກະ ນາເພິ່ນກະຫຼາຍເຕີບຢູ່ ແຕ່ວ່າເພິ່ນດຳສີ່ຄົນເນາະ ຂອງບອຍກະນາຫຼາຍແຮງ ແຕ່ວ່າດຳຫຼາຍຄົນຊື່ໆ ພີ່ນ້ອງ ຈ້າງຄົນງານມາອີກສີ່ເດ້ ກະລໍເບິ່ງວ່າຜູ້ໃດຊິແລ້ວກ່ອນໃຜພີ່ນ້ອງເນາະ. ມື້ອື່ນກໍຊິໄດ້ດຳຕາກ້າຕົວເທິງເນາະ ສອງໄຮ່ນີ້ລະ ເພາະວ່າມັນຈັ່ງບໍ່ຍາກຫຼົບມາເດ້ ລົດໄຖໃນນີ້ໄຖແລ້ວກໍດຳເລີຍ ແລ້ວຈັ່ງລົງໄປພຸ້ນເລີຍ ແລ້ວກໍຍາວ ກໍຊິດຳໄລ່ລົງໄປເລີຍເດ້ແມ່ເຖົ້າ ໄປໃສ່ຕາກ້າພຸ້ນເລີຍເດ້. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ ໄປແລ້ວ ສະບາຍດີ. ຄືຊິບໍ່ໄດ້ພໍ້ກັນງ່າຍເດ້ ຂ້ອຍຫາກໍໄດ້ພໍ້ແມ່ເຖົ້າແຫຼ້ເດ້ນີ້ ບໍ່ວ່າງ ບໍ່ເຫັນກັນອີ່ຫຼີເດ້ນີ້. ສາວລອຍແຊັດໄປກິນເຂົ້າຍັງບໍ່ໄປ ໂອ້ ເມື່ອຍ ກົວເມື່ອຍ. ຂ້ອຍກໍບໍ່ໄດ້ຍ່າງມາຈອບຊີມອນພັນໄຊເລີຍພີ່ນ້ອງ ເພິ່ນໄຖນາກໍແນມເຫັນຢູ່ ຫາກແຕ່ວ່າມັນບໍ່ວ່າງແໝ ເຮົາກໍ ຂຶ້ນມາຍາມເພນກະກິນແລ້ວກະນອນ ເອີ ພັກຜ່ອນ. ຂ້ອຍນະຍາມເພນບັດຂຶ້ນມາພ້ອມໝູ່ເນາະ ຄືແບບ 11 ໂມງຂຶ້ນມາພ້ອມໝູ່ນີ້ ຂຶ້ນມາຂ້ອຍຕ້ອງມາເກືອໝູ ອາບນ້ຳໃຫ້ໝູແລ້ວ ໝູກິນເຂົ້າແລ້ວເບິດແລ້ວ ເຮົາກິນເຂົ້າຜູ້ດຽວລາງມື້ ກິນເຂົ້າແລ້ວກໍລົງເລີຍເດ້ ບາດນີ້ເຮົາກໍບໍ່ໄດ້ພັກນະ ບໍ່ໄດ້ນອນແຕ່ລະມື້ນະ ບໍ່ໄດ້ນອນພັກຜ່ອນເລີຍ. ຂຶ້ນໄປນະແປັບດຽວໜຶ່ງໄດ້ບ່າຍແລ້ວ. ເອີ ໄວໆ ຍ່າງບໍ່ທັນໄດ້ຊິໄດ້ຊ້ຳ. ຖ້າລໍລຸ້ນພີ່ນ້ອງເນາະ ເປັນກຳລັງໃຈໃຫ້ແມ່ເຖົ້າແຫຼ້ນະພີ່ນ້ອງ. ແລ້ວໆງານກ່ອນຊິລ້ຽງຢູ່ດອກໝູກະທະ ຍອມ ດຽວຊິເພີ່ມນ້ຳໜັກໃຫ້. ເພື່ອຊິຂຶ້ນກໍຄືຊິຫຼາຍເຕີບ. ເອີ ຄືຊິເບິດໝູຫຼາຍໂລຢູ່ບໍ່ຈັກ.